ສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດເດີ. ມື້ນີ້ສາວສຸກກໍພາລູກມາສີດວັກຊີນຕາມໝໍນັດອີກແລ້ວເນາະພີ່ນ້ອງ. ພໍດີຄົບ 1 ເດືອນເນາະ ທີ່ວ່າເຮົາມາສີດຮອບກ່ອນ ແລ້ວກະມື້ນີ້ຄົບ 1 ເດືອນ ເພິ່ນໃຫ້ມາສີດອີກ. ກະອໍໂຕ້ຖືກຢູ່ 2 ເດືອນ 18 ວັນພີ່ນ້ອງ. ມາສັກຮອບກ່ອນນະເດືອນກັບ 18 ວັນ, ມາຮອບນີ້ນະ 2 ເດືອນກັບ 18 ວັນ, ຫ່າງກັນພຽງ 1 ເດືອນເນາະ. ເພິ່ນກໍນັດມາອີກ, ເຮົາກໍຊິພາເຂົາໄປສີດເລີຍ. ມື້ນີ້ເພິ່ນວ່າສີດໜຶ່ງເຂັມ, ກໍຫຼັບຄືເກົ່າພີ່ນ້ອງ. ເດີນທາງມາກໍຫຼັບ, ຕອນຍັງບໍ່ໄດ້ສີດນະ ເດີນທາງມາກໍຫຼັບ, ມາຕອນນັ້ນສີດແລ້ວວ່າເດີນທາງເມືອພັດໄຫ້ນະພີ່ນ້ອງ. ຕົນລຸກອີກແລ້ວມື້ນີ້ນະ. ໄປເຂົ້າໄປນຳກັນເນາະ. 8 ໂມງເຄິ່ງແລ້ວ. ເບິ່ງໜ້າຄົນຍັງບໍ່ທັນຫາຍເນາະ, ນອນຫຼັບປຸຍນີ້. ຄົນເຈັບຂາແລ້ວ. ສັ້ນເນາະ, ບໍ່ຂຶ້ນ ຂຶ້ນຄັນໄດດີກວ່າ. ກໍຊິວ່າແມ່ນມັນຄາແຕ່ເມືອລະບໍ່? ເຂົາບໍ່ເອົາຮອດປຶ້ມເຂົາຊິວ່າ ຈັກໂລແລ້ວ? ຈັກໂລເດ້ລະ? 6 ໂລ 6 ໂລ 5 6 ໂລ 4 ບໍ່ຮອດຈ້ຳ 6 ໂລ 4. ຢາກໄດ້ຂີ່ ອາຍເບິ່ງລູກ ແມງມາເບິ່ງ. ຢຽດນະລູກ ຢຽດນະ ຢຽດຂາ ຢຽດຂາ ຢຽດຂາ. ຢຽດຂາ. ໂອ້ 68 ພຸ້ນເດີເຮີ້ຍ ອັນນີ້ນະ ສູງບໍ່? 68 ກັບ 6 ອັນ 6 ໂລເທົ່າໃດກໍ 6 ໂລ 4 6 ໂລ 6 ໂລ 4 ກັບ 68 ເຊັນ. ຈັບພີ້ ຈັບຫົວເຂົ່າລາວພີ້ລົງ ມັນຈັ່ງບໍ່ເຮັດໃຫ້ກະດູກເຮົາຫຼຸດ. ໂດຍ. ຄັນເຮົາຈັບດຶງແບບນັ້ນແລ້ວກະ ສ່ວນໃຫຍ່ຄັນຖ້າວ່າລູກຕີງແລ້ວມັນກະດູກຢາກຫຼຸດ. ໂອ້ຍ ແລ້ວ ແລ້ວ ແຊງ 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 ໂດຍ ໂດຍ ແຊງ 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 ອ້າຍແຊງ ໂອ້ຍ ແຊງ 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 ເຈັບບໍ່ເຈັບ ລົງມາ ຈັບໄວ້ນະ ແຊງ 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 ເຈັບບໍ່ເຈັບ ເຊົາເດີ ເຊົາເດີ ເຊົາເດີ. ອີກບາດໜຶ່ງຈົບ ອີກບາດໜຶ່ງເນາະ ໂອ້ຍ ອີກບາດໜຶ່ງແລ້ວຈົບ. ໂອ້ຍ ຕອນນັ້ນ ເດືອນໜ້າຈັ່ງມາອີກບາດນີ້. ໂອ້ຍ ຕອນເນາະ ອຸ້ມປ່ຽນຂ້າງ ປ່ຽນຂ້າງເດີ ປ່ຽນຂ້າງ ມັນຈັ່ງບໍ່ເກີະກັນ. ໂອ້ຍ ຊິຫຼັບແລ້ວ ຢາກຫຼັບກໍປານນັ້ນບໍ່ລູກ? ຢາກດີ ວ້າຍ ຄົນຢາກນອນແດ່ກໍປານນັ້ນແຫຼະນີ້ໃດ ຄົນຢາກນອນແດ່ໃດນີ້ໃດ. ຍົກຂາກໍບໍ່ໄດ້ແລ້ວ ແຮງ. ໂອ້ຍ ສາມມື້ພຸ້ນແລ້ວ ລາວຈັ່ງຊິນັ້ນ. ໄປ ໄປ ລຸກແລ້ວແຫຼະ ໂດດ ໂດດ ແລ້ວ ແລ້ວ. ເອົາຢືດ ຈັບຢືດຂາເລີຍຄ່ະ. ອັນນີ້ ຢ່າໃຫ້ມັນຊິສະຫຼາຍໄວ. ປະແລ້ວ ປະແລ້ວ. ໂອເຄ ແພງ ແພງ ແພງ. ເອີຍ ປາກຈົນສັ່ນນີ້. ເພິ່ນໄຫ້ປາກສັ່ນເລີຍແມ່ ແຕ່ລະເທື່ອ. ເລີຍ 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 ເລີຍ. ໄຫ້ແລ້ວປາກສັ່ນ. ບໍ່ໃຫ້ຕຸ້ມຜ້າໜາຄືເກົ່າ ເຊັດໂຕເລີຍ. ເຈົ້າກໍລັກພາລາມາອີກເດີ. ໄປ. ໂອ້ ໄປ ໄປ. ເຈັບຂາເດີ ເຈັບຂາແລ້ວ ເຈັບຂາແລ້ວ ເຈັບຂາແລ້ວ. ເອີຍ ໄປນອນກິນນົມຢູ່ລົດເດີ ຖ້າພໍ່ໄປຊື້ຢາໃຫ້ເດີ. ຢາມັນຍັງຢູ່ບໍ່? ຢາລົດໄຂ້ຢູ່ເດີ. ຫຼັງຈາກສັກຢາແລ້ວເນາະພີ່ນ້ອງ ຫຼືວ່າສີດວັກຊີນເນາະ ເຮົາ ຮົາກະພາອໍໂຕ້ເພິ່ນມາແວ່ເຮືອນປ້າຕິກໜ້ອຍໜຶ່ງເນາະ ພໍດີອໍໂຕ້ເພິ່ນຫິວນົມພີ່ນ້ອງ ແລ້ວກະເພິ່ນຖ່າຍພ້ອມ ກໍເລີຍມາແວ່ປ່ຽນແພມເພີດ ແລ້ວຈຶ່ງກັບເຮືອນພີ່ສາວບ່າວຕ້ອມ. ຕອນນີ້ບ່າວຕ້ອມກະເອົາປ່ຽນເພີດແລ້ວ ແລ້ວກະກຳລັງກິນນົມ ກິນນົມເບິດແລ້ວກະຕຽມກັບແລ້ວພີ່ນ້ອງ ເພາະວ່າຢ້ານອໍໂຕ້ເພິ່ນຊິໄຫ້ນຳທາງ ບັດຢາອອກລິດເນາະ. ເມື່ອຕອນຢາຍັງບໍ່ອອກລິດນີ້ໄຄແນ່ ຄືມື້ນັ້ນນະ ເຮົາເມືອແຫຼະ ຢາມັນອອກລິດແລ້ວຫັ້ນນະພີ່ນ້ອງ ອໍໂຕ້ເພິ່ນກະໄຫ້ແຫຼະຢູ່ນຳລົດເນາະ. ນີ້ ປ່ຽນເພີດແລ້ວລຽບຮ້ອຍ ພໍ່ເພິ່ນກຳລັງປ່ຽນນົມ ປ້ອນນົມ. ສະບາຍດີເດີ ເອົານົມໃຫ້ລູກເນາະ. ເພາະວ່າຕື່ນມາເຊົ້ານີ້ກະ ເຮົາຟ້າວມາເນາະ ອໍໂຕ້ເພິ່ນກະເຫງົານອນ ຈົນບໍ່ໄດ້ກິນນົມຫັ້ນນະພີ່ນ້ອງ. ຫາກະຊິໄດ້ກິນຫຼັງຈາກສີດວັກຊີນແລ້ວ ໃຫ້ເພິ່ນກິນຕອນທີ່ວ່າເພິ່ນຍັງບໍ່ເຈັບປານໃດນີ້ລະ ເພິ່ນຈັ່ງກິນໄດ້ແດ່. ຈັກໜ້ອຍເພິ່ນເຈັບ ເພິ່ນໄຫ້ ແລ້ວກະເພິ່ນຊິກິນບໍ່ໄດ້ນະພີ່ນ້ອງ ເພິ່ນຊິລັ່ງ ຊິງໍແງຢ່າງດຽວຫັ້ນນະ. ສຽງແອດໆນີ້ ສາວສຸກກະປ້ຳນົມພີ່ນ້ອງ ຮອດລອບປ້ຳນົມ 9 ໂມງປາຍຕອນນີ້. ສີດວັກຊີນກະຄືສີດຟຣີເດີພີ່ນ້ອງ ບໍ່ໄດ້ເສຍເງິນເນາະ. ມີແຕ່ເຮົາຢາກໃຫ້ເພິ່ນຊື້ ແບບວ່າຊື້ກາເຟກະໄດ້ ປະມານນີ້ ສີດຟຣີ. ລອບນີ້ກະຄືໄດ້ສີດສອງເຂັມຄືເກົ່າພີ່ນ້ອງ. ທີແລກຄິດວ່າສີດເຂັມດຽວ ບໍ່ແມ່ນ ເຮົາຟັງຜິດ ໄດ້ສີດສອງເຂັມ ແລ້ວເພິ່ນນັດອີກເດືອນຖັດໄປ ອີກ 1 ເດືອນມາໃໝ່. ລອບນີ້ ປາດ ພີ່ນ້ອງເອີຍ ລອບນີ້ຖືວ່າສາມເຂັມບາດດຽວເລີຍ. ລອບນີ້ສອງ ລອບໜ້າສາມ ກໍຈຶ່ງໄດ້ສັກລຽນເດືອນແບບນີ້ນະ ເພາະວ່າເພິ່ນຊິໄປເວັ້ນອີກປະມານ 6 ເດືອນ ຈຶ່ງໄດ້ມາສັກອີກເທື່ອໜຶ່ງພີ່ນ້ອງ. ຖືວ່າຫ່າງດົນເຕີບ. ຢູ່ຝັ່ງລາວກັບຝັ່ງໄທສັກບໍ່ຄືກັນເນາະ. ຝັ່ງໄທໄດ້ຍິນເອື້ອຍນາງເວົ້າວ່າ ພານ້ອງມິວໄປສັກນັ້ນ 2 ເດືອນ 4 ເດືອນ 6 ເດືອນ 8 ເດືອນ ແບບວ່າເທື່ອລະ 2 ເດືອນໄປ. ອັນນີ້ພັດໄປລຽນເດືອນເລີຍຕັ້ງແຕ່ເກີດ. ບັດແລ້ວມາເວັ້ນໄລຍະຫ່າງ ລໍລອບຖັດໄປອີກ ຕອນອໍໂຕ້ຮອດ 9 ເດືອນ ບາດນີ້ຫັ້ນນະພີ່ນ້ອງ ກະຊິໄຄແດ່ ໄດ້ເວັ້ນໄລຍະຫ່າງໄປອີກ 6 ເດືອນ ຄັນເຮົາມາລອບໜ້າສັກສາມເຂັມແລ້ວຫັ້ນນະພີ່ນ້ອງ. ເອີຍ ພີ່ນ້ອງເອີຍ ສຸດແຕ່ອີ່ຕົນລູກ ເຫັນອັນປາຍເຂັມແບບສີດເຂົ້າໄປໃນຂາແບບບັກຍາວໆ ຈຸບໂລດ. ໂອ້ຍ ບໍ່ເຈັບເຮັດແນວໃດເນາະ ຜູ້ໃຫຍ່ເຮົາກໍຍັງເຈັບ ຖືຄີງໄຂ້ ຫິວໝ່ຳແຮງ ກິນເອືອກໆເລີຍ. ກິນໝ່ຳອີ່ມແລ້ວກໍເດີນທາງກັບ. ຄັນວ່າໄປໄຫ້ຢູ່ເຮືອນກໍຍັງໄຄ ພໍໄດ້ອຸ້ມຫວນອຸ້ມເລາະເນາະ. ໄຫ້ເມືອນຳທາງພັດບໍ່ມີບ່ອນອຸ້ມ ໄດ້ແຕ່ນັ່ງໃນລົດ ບໍ່ຮູ້ແນວຍົວະແຫຼະພີ່ນ້ອງເອີຍ. ຊິອຸ້ມພາດບ່າກໍຍາກ ຊິອຸ້ມແນວໃດກໍຍາກ ໄດ້ແຕ່ອຸ້ມຂວາງ. ພໍ່ລູກເພິ່ນມາສີດວັກຊີນພ້ອມກັນ ມາລອບກ່ອນກໍພໍ ມາລອບນີ້ກໍພໍເນາະ. ພໍ່ຕ້ອມເພິ່ນຮູ້ຈັກກັນ ເປັນເພື່ອນກັນແຫຼະພີ່ນ້ອງ. ເພິ່ນບອກໃຫ້ເອົາມັນຝຣັ່ງມາຕິດ ວ່າຈະໃຫ້ບ່າວຕ້ອມໄປຊື້ມັນຝຣັ່ງມາໄວ້ຕິດລອງເບິ່ງ. ບາງເທື່ອມັນຊິບໍ່ປວດ ມັນດູດຄວາມເຈັບປວດ. ເພິ່ນເວົ້າລູກເພິ່ນເຄີຍສີດນະ ຕອນທີ່ວ່າຍັງບໍ່ທັນຮູ້ວ່າເອົາມັນຝຣັ່ງມາຕິດແກ້ປວດນະ ໄຫ້ແທ້ໄຫ້ວ່າ ໄຫ້ຈົນກ້ຳຈົນຂຽວລູກເພິ່ນນະ. ບາດນີ້ລະເພິ່ນຮູ້ ເດືອນຕໍ່ມາເພິ່ນໂລດເອົາມັນຝຣັ່ງໄປຕິດແປະໃສ່ໂລດ ບໍ່ໄຫ້ປານໃດພີ່ນ້ອງເອີຍ. ລູກເພິ່ນມື້ນີ້ນະສີດສາມເຂັມແລ້ວຫາ 3 ເດືອນປາຍເດ້ ສາມເຂັມ. ອໍໂຕ້ນີ້ 2 ເດືອນປາຍ ສອງເຂັມ. ໄຫ້ແຕ່ຕອນສີດລູກເພິ່ນກະ ອໍໂຕ້ກະໄຫ້ແຕ່ຕອນສີດ ຢາຍັງບໍ່ທັນໄດ້ອອກລິດ. ບັດຢາອອກລິດແລ້ວ ໄຫ້ແທ້ໄຫ້ວ່າລະ. ນະ ໄປ ບັດນີ້ອໍໂຕ້ກິນໝ່ຳແລ້ວແລ້ວ ຕ ຕຽມພາອໍໂຕ້ກັບກ່ອນພີ່ນ້ອງ. ຍັງບໍ່ທັນໄຫ້ ຍັງອາລົມຈ່ອຍຢູ່. ຢາຍັງບໍ່ໄດ້ອອກລິດ ເມື່ອຕອນນີ້ລະດີລະ. ມື້ນັ້ນຢູ່ຈົນຄ່ຳໄຫ້ພີ່ນ້ອງ. ມື້ນີ້ກໍເລີຍຮູ້ທັນ ຮູ້ທັນ ເພິ່ນ. ຍ່າບໍ່ໄດ້ມາ ຍ່າກະເຮົາບໍ່ໄດ້ບອກເພິ່ນພີ່ນ້ອງ. ຄັນບອກເພິ່ນຊິມາລັດແຕ່ວານນີ້. ມາລັດເມືອເອົາຫຼານເພິ່ນວ່າເນາະ ຢ້ານຫຼານໄຫ້. ຍ່າອໍໂຕ້ເພິ່ນໃຫຍ່ກວ່າເກົ່າແລ້ວ ເພິ່ນແນມເຫັນແລ້ວ ເຮົາຊິພາກັນເຍາະສອງພໍ່ລູກນີ້ແຫຼະ. ໄປ ໄປ ເມືອບາດນີ້ ເຍາະສອງຄົນ ໄປ. ຕອນນີ້ອໍໂຕ້ຕື່ນແລ້ວເດີປ້າລຸງເດີ. ນອນໄປປະມານ 1 ຊົ່ວໂມງເນາະ ຕື່ນແລ້ວ ຕື່ນມາອຶ ແລ້ວກະຕື່ນມາແປະແຜ່ນມັນຝຣັ່ງໃໝ່. ບັກອ້າຍແປະແຜ່ນມັນຝຣັ່ງໃໝ່ຫັ້ນ. ຫາວນອນອີກແລ້ວ ຫຶ ຫາວນອນອີກແລ້ວ. ໃສ່ມາເບິ່ງຂາບັກອ້າຍ ຂາບັກອ້າຍເຈັບໂອະໆນະ. ນີ້ເດ້ ສາວສຸກແປະແຜ່ນມັນຝຣັ່ງໃຫ້ພີ່ນ້ອງ ເບິດສອງຂາເລີຍ. ແປະແມ່ນແຜ່ນມັນຝຣັ່ງ ບໍ່ ອ້າຍຈະຈັບອອກເດີ. ແປະແລ້ວກະມັນເຢັນເນາະອ້າຍເນາະ ເຢັນ ເຢັນຂາໂອະໆເລີຍ ເຢັນຂາມາກເນາະ. ຕື່ນມາແລ້ວກິນນົມເບິດໄປສອງອອນເນາະ. ໂດຍ ອາລົມດີແລ້ວຕື່ນມາ ແປະແຜ່ນມັນຝຣັ່ງເບິດໄປຫຼາຍແຜ່ນແລ້ວ. ບັກອ້າຍເຈົ້າເຈັບແລ້ວແມ່ນບໍ່? ເຈົ້າເຈັບແລ້ວແມ່ນບໍ່? ຫຶ? ເຈົ້າເຈັບແລ້ວບໍ່? ຫຶ? ບາດນີ້ພານ້ອງອໍໂຕ້ອອກມາຮັບລົມທຳມະຊາດພີ່ນ້ອງ. ເຮົານະເອົາມັນຝຣັ່ງອັນນີ້ເດີພີ່ນ້ອງ ແປະຂານ້ອງອໍໂຕ້. ພີ່ນ້ອງ FC ບໍ່ຮູ້ມັນຝຣັ່ງອັນໃດເນາະ ມັນຝຣັ່ງທີ່ເຂົາເຈົ້າເຮັດກິນໃສ່ອາຫານນີ້ແຫຼະ. ຜານແຜ່ນບາງໆ ແລ້ວກໍແປະ. ມາແມ່ແປະໃຫ້ອີກມາ ແມ່ແປະອີກມາ. ນີ້ໆໆ ແມ່ແປະມັນຝຣັ່ງໃຫ້ ເຢັນໆ ຂານີ້ ໃສ່ລະ ຫຶ? ມັນເຢັນໆ ຂານີ້ວ່າງ່າຍ ອັນນີ້. ພີ່ນ້ອງ ຜານແຜ່ນບາງໆ ແລ້ວເຮົາກໍແປະເລີຍ. ໂຊກດີອັນ ເຮົາເຫັນເຂົາເຈົ້າ ເຂົາເຈົ້າບອກ ນີ້ໆ ເດ້ໆ ນີ້ເດ້ ຮຽບຮ້ອຍເດ້. ຕອນນີ້ກໍອໍໂຕ້ມານອນແລ້ວພີ່ນ້ອງ. ສາວສຸກຫາກະແປະແຜ່ນລົດໄຂ້ໃຫ້ເພິ່ນ. ມັນຫາກະເຢັນເນາະ ສາວສຸກລືມແຊ່ໄວ້. ວັດໄຂ້ເບິ່ງ ອໍໂຕ້ຂຶ້ນຢູ່ທີ່ 37 ອົງສາພີ່ນ້ອງ ຖືວ່າແຫມເປັນໄຂ້ເລີຍ ກໍເລີຍແປະແຜ່ນລົດໄຂ້ໃຫ້. ໄຄແຕ່ເພິ່ນບໍ່ໄຫ້ພີ່ນ້ອງເອີຍ ຕອນແປະມັນເຢັນ ເພິ່ນງ່ວງນອນ. ເປັນຈັ່ງໃດລູກ? ບັກອ້າຍແຫມເປັນໄຂ້ ເຊົາໄວໆເດີ. ບັກອ້າຍກໍຕື່ນໄວເດີ ນອນ 30 ນາທີນີ້ແຫຼະພີ່ນ້ອງ ຕື່ນແລ້ວຕອນນີ້ ຕື່ນໄວໆ. ເບິ່ງ ເບິ່ງແມ່ເບິ່ງໃຫ້ ຫ່ຽວບໍ່? ບັກອ້າຍຫ່ຽວບໍ່? ໂອ້ ບັກອ້າຍຫ່ຽວ ໂອ້ ບັກອ້າຍຕື່ນ ບັກອ້າຍຫ່ຽວ ແມ່ປ່ຽນອ້ອມໃຫ້ດູ ເບິ່ງແມ່ບາຍເບິ່ງໄຂ້ຂຶ້ນອີກ ໄຂ້ຂຶ້ນແຫມອີກແລ້ວພີ່ນ້ອງ ເປັນ 37 ກວ່າພຸ້ນແຫຼະບັດນີ້. ວັດຕອນຫວ່າງໜຶ່ງຫັ້ນ 37 ຕົງເລີຍ ຮອບນີ້ 37 ປາຍໆ. ເພິ່ນຫ່ຽວຢູ່ ເພາະເພິ່ນຕື່ນ. ແມ່ປ່ຽນອ້ອມໃຫ້ດູ ບັກອ້າຍບໍ່ໄຫ້ເດີ. ເບິ່ງໂອ້ ອ້າຍ ອາລົມດີຄືເກົ່າບໍ່? ເບິ່ງ ແມ່ຢ້ານບັກອ້າຍເຈັບຂາເດ້ ແມ່ຊິເຮັດໃດ? ແມ່ຢ້ານບັກອ້າຍເຈັບຂາ ຊິຍ່ອງຂາຫຼາຍກໍຢ້ານບັກອ້າຍເຈັບຂາ. ເຈັບຂາບໍ່? ບັກອ້າຍເຈັບຂາໂຕບໍ່? ຫື? ບັກອ້າຍເຈັບຂາໂຕບໍ່? ກໍເມືອພີ່ນ້ອງ. ບ່າວຕ້ອມອອກໄປສົ່ງແມ່ເຖົ້າ ພໍ່ຈະໄປສົ່ງເຖົ້າ ສົ່ງເຖົ້າຢູ່ນາ ໄປເດາະເບິ່ງເຫັດປວກເລີຍ ແລ້ວເຫັດປວກອອກອີກ. ມາຢູ່ນຳແມ່ ບໍ່ໄຫ້ເດີ ແມ່ພາໄປນັ່ງຫຼິ້ນຮັບລົມທຳມະຊາດຢູ່ນອກອີກເນາະ ຮັບລົມທຳມະຊາດຢູ່ນອກອີກເນາະ ເນາະ ຮັບລົມທຳມະຊາດເນາະ. ມື້ແລງຢາກນອນເນາະ. ຕອນນີ້ກະ 16 ນາລິກາເຄິ່ງພີ່ນ້ອງ ເພິ່ນກະຊິຕື່ນມາຫຼິ້ນຈັກໜ້ອຍ ປະມານເກືອບ 18 ນາລິກາພຸ້ນແຫຼະ ແຕ່ລະມື້ ເພິ່ນຈຶ່ງຊິນອນຕໍ່. ຕື່ນມາຫຼິ້ນ ຕັ້ງແຕ່ສີດວັກຊີນມານີ້ ນອນລອບລະ 30 ນາທີ 40 ນາທີ 1 ຊົ່ວໂມງ ດົນສຸດຄືຕອນມາແຕ່ສີດວັກຊີນແຕ່ໃນເມືອງ ນອນດົນແດ່. ລອບນີ້ນອນບໍ່ດົນປານໃດພີ່ນ້ອງ ຕື່ນລະ ປະ ລຸກປະ ລຸກໄປເດາະຫຼິ້ນເນາະ ເດາະຫຼິ້ນເນາະ. ສາວສຸກກະຊິບໍ່ຫໍ່ໂຕ ບໍ່ຕຸ້ມຜ້າຫຍັງໃຫ້ເພິ່ນຫຼາຍເນາະ ເພາະວ່າເພິ່ນຊິຮ້ອນພີ່ນ້ອງເອີຍ ອຸນຫະພູມມັນຊິເພີ່ມຂຶ້ນເນາະ. ມີແຕ່ວ່າຊິເອົານ້ຳອຸ່ນມາເຊັດໂຕ. ພີ່ນ້ອງ FC ເພິ່ນແນະນຳລອບກ່ອນຫຼາຍຄົນຂະໜາດເນາະ ເພິ່ນແນະນຳວ່າ ເອົາປະຄົບເຢັນເນາະ. ສາວສຸກຍັງບໍ່ທັນໄດ້ປະຄົບພີ່ນ້ອງ ສາວສຸກໃຊ້ແຕ່ມັນຝຣັ່ງກ່ອນເນາະ. ຖ້າວ່າເພິ່ນໃຫ້ອີກວ່າຊິປະຄົບເຢັນນຳ ລໍຟັງເບິ່ງ ຕົກໄປຕອນເດິກ ຈັກຊິໄຫ້ງໍແງອີກບໍ່ ຫຼືວ່າແນວໃດ. ຕອນກາງວັນນີ້ໄຫ້ແບບ ລອບດຽວທີ່ວ່າໄຫ້ແຮງ ງໍແງແຮງ ໄຫ້ຈົນກັ້ນນະພີ່ນ້ອງ ໄຫ້ຕອນມາຮອດບ້ານເນາະ. ບໍ່ອາຍຄົນຮູ້ເນາະ ຢາກລຸກບໍ່ ບໍ່ອາຍ ຢາກລຸກ. ແມ່ອຸ້ມກໍຍັງແຕ່ຊູນຂາເຈັບ ແມ່ອຸ້ມກໍໄດ້ ອຸ້ມຍາກແລ້ວ ແມ່ກໍໄດ້ ແມ່ຂາບໍ່ອາຍເຈັບເນາະ ຂາບໍ່ອາຍເຈັບເດ້. ການສີດວັກຊີນຢູ່ຝັ່ງລາວເຮົາກັບຝັ່ງໄທບໍ່ຄືກັນເນາະພີ່ນ້ອງ. ຢູ່ຝັ່ງລາວເຮົາເນາະ 1 ເດືອນກວ່າ 2 ເດືອນກວ່າ 3 ເດືອນກວ່າ ແລ້ວກໍຈະຢຸດຍາວ 6 ເດືອນ ຈົນອໍໂຕ້ຄົບອີກ 9 ເດືອນຈຶ່ງໄປ ເພິ່ນວ່າເນາະ. ແຕ່ອໍໂຕ້ນີ້ຍັງໄດ້ໄປອີກລອບໜຶ່ງຕອນ 3 ເດືອນກວ່າ ປະມານເດືອນ 8 ເດືອນໜ້າ ອໍໂຕ້ກໍຊິໄດ້ໄປສີດອີກສາມເຂັມ ແລ້ວກໍໄດ້ຢຸດ ລໍອໍໂຕ້ຄົບ 9 ເດືອນ ບາດນີ້ຈຶ່ງໄດ້ໄປພີ່ນ້ອງ. ຊິເວັ້ນໄລຍະຫ່າງແບບນີ້. ສ່ວນຝັ່ງໄທ ເອື້ອຍທາງເວົ້າພານ້ອງມິວໄປສີດເດີ 2 ເດືອນ 4 ເດືອນ 6 ເດືອນ 8 ເດືອນ ແລ້ວກະຈົນຮອດ 4 ປີ ວັກຊີນຢູ່ໄທ ເອື້ອຍນາງເວົ້າ. ຕອນນີ້ມິວກະໄປສີດວັກຊີນປີ 6 ເດືອນ ແລ້ວກະເດືອນໜ້າໄດ້ໄປສີດອີກ ມີວັກຊີນປ້ອງກັນໄຂ້ຫວັດໃຫຍ່ພີ່ນ້ອງ. ສາວສຸກຂໍຕົວລາໄປກ່ອນເດີ. ຝາກເປັນກຳລັງໃຈໃຫ້ສາວສຸກດ້ວຍການບໍ່ຂ້າມໂຄສະນາເດີ. ສະບາຍດີ ບາຍ.